ບາຍດີພີ່ນ້ອງປ້ອງປາຍສຸຂຸສຸຄົນເດີ. ມື້ນີ້ກໍມາເບິ່ງສະພາບບັກເຖິກນ້ອຍ. ບັກເຖິກນ້ອຍຕອນນີ້ກໍກິນຫຍ້າຄືເກົ່າຍາມມື້ແລງ. ເຖິກນ້ອຍກິນຫຍ້າພີ່ນ້ອງເອີຍ. ກໍບໍ່ນ້ອຍແລ້ວເນາະ ນ້ຳໜັກເພິ່ນກໍຈະເຂົ້າໂຕນບໍ່ຈັກ ບໍ່ຮອດກໍຍັງຈັກໜ່ອຍ. ເລັມຫຍ້າຢູ່ຄັນນາຄືເກົ່າ. ລູກນາງຈອຍ ລູກນາງຈອຍ. ແຊບ ແຊບ ອະລ່ອຍ. ບັກເຖິກນ້ອຍ ບັກເຖິກນ້ອຍ ເຖິກນ້ອຍ ບັກເຖິກນ້ອຍໃຫຍ່ແລ້ວ. ເກີດພ້ອມກັນກັບຕາໂລເດ້ນີ້. ກິນໄປເລີຍ ຫົວສີໄຄ. ໂອ້ ບໍ່ກິນ. ຊິຂຶ້ນຖຽງບໍ່? ຖຽງນານ້ອຍບໍ່? ຫຍ້າກໍພໍໄດ້ເລັມຢູ່ ເທີກໍເລືອກຫາກິນບ່ອນມັນແຊບ. ບໍ່ໄດ້ໄປຫາປູຫາປາ ມີແຕ່ຖ່າຍບັກເຖິກນ້ອຍນີ້ແຫຼະ ໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມນຳ. ພໍໄດ້ມີງານມີການສົ່ງເພິ່ນ. ກິນອີ່ມພີມີພະຍານອນ. ຕອນນີ້ກໍຄ່ຳແລ້ວ 6 ໂມງ 6 ໂມງຍາມມື້ແລງ. ຂອບອົກຂອບໃຈເດີພີ່ນ້ອງເດີ ທີ່ເຂົ້າເບິ່ງເຂົ້າຊົມ ເປັນກຳລັງອົກກຳລັງໃຈຄືເກົ່າ. ສຳລັບຄລິບນີ້ ມາອັບເດດສະຖານະການທ້າວເຖິກນ້ອຍກິນຫຍ້າຍາມມື້ແລງ. ບາຍບາຍ.